ບ້ານທຸກຍາກຂອງແຂວງຕຽນກວາງ ໄດ້ກາຍເປັນຈຸດໝາຍປາຍທາງຂອງການທ່ອງທ່ຽວລະດັບໂລກ. ບ້ານໂລໂລຈາຍ ແຂວງຕຽນກວາງ ຫາກໍກາຍເປັນບ້ານແຫ່ງທີຫ້າຂອງຫວຽດນາມ ທີ່ໄດ້ຮັບການຮັບຮອງຈາກອົງການການທ່ອງທ່ຽວສະຫະປະຊາຊາດ ໃຫ້ເປັນບ້ານທ່ອງທ່ຽວທີ່ດີທີ່ສຸດໃນໂລກ ໃນໄລຍະເວລາ 15 ປີ ໃນການຫັນຈາກບ້ານທີ່ມີຄອບຄົວທຸກຍາກ ແລະ ເກືອບທຸກຍາກ 100% ໃຫ້ກາຍເປັນແຫຼ່ງທ່ອງທ່ຽວລະດັບໂລກນັ້ນ ຖືວ່າເປັນສິ່ງທີ່ທ້າທາຍ ແລະ ເລື່ອງລາວຂອງໂລໂລຈາຍ ເປັນແຮງບັນດານໃຈໃຫ້ແກ່ບ້ານອີກຫຼາຍແຫ່ງໃນຫວຽດນາມ ໃນການໃຊ້ອະນຸລັກຄຸນຄ່າທາງດ້ານວັດທະນະທຳ ແລະ ຊັບພະຍາກອນທຳມະຊາດ ເປັນແຮງຜັກດັນໃນການພັດທະນາບ້ານຂອງຕົນຕໍ່ໄປ. ຈາກ 120 ຄອບຄົວທີ່ທຸກຍາກ, ປັດຈຸບັນເຫຼືອພຽງແຕ່ສີ່ຄອບຄົວເທົ່ານັ້ນ, ເນື່ອງຈາກເຄິ່ງໜຶ່ງຂອງຄອບຄົວໃນໂລໂລຈາຍ ແມ່ນມີໂຮມສະເຕ. ຊິນດີ ໄດ້ກາຍເປັນນາຍບ້ານທີ່ເປັນຜູ້ທີ່ບຸກເບີກນຳພາປະຊາຊົນໄປສູ່ການຫັນປ່ຽນ. ຫຼັງຈາກການເດີນທາງໄປຮຽນຮູ້ຮູບແບບການທ່ອງທ່ຽວແບບຊຸມຊົນໃນຊາປາ, ຂ້າພະເຈົ້າຄິດວ່າຖ້າພວກເຂົາເຮັດໄດ້, ຂ້າພະເຈົ້າກໍເຮັດໄດ້ເຊັ່ນກັນ. ພໍກັບມາຮອດບ້ານ, ຂ້າພະເຈົ້າກໍສ້າງຫ້ອງນ້ອຍໆໄວ້ຮອງຮັບແຂກ, ເຊິ່ງຄືນໜຶ່ງສາມາດຮັບໄດ້ຫົກຄົນ. ແຂກທີ່ນອນພັກແມ່ນຢູ່ສາມມື້, ແລ້ວແຂກກໍມາບອກວ່າຫ້ອງພັກແມ່ນຫຼັບສະບາຍຫຼາຍ, ກິນອີ່ມ, ແຕ່ເສຍດາຍມີໂຕໝູຢູ່ທາງຂ້າງຫ້ອງພັກ. ເພາະຕອນນັ້ນຂ້າພະເຈົ້າໄດ້ລ້ຽງໝູຢູ່, ເຊິ່ງມັນໄດ້ເຮັດໃຫ້ຂ້າພະເຈົ້າເຊົາລ້ຽງບໍ່ໄດ້. ຂ້າພະເຈົ້າຈຶ່ງແນະນຳໃຫ້ປະຊາຊົນຂະຫຍາຍໝູແມ່ ແລະ ແນະນຳໃຫ້ປະຊາຊົນໄດ້ຍົກຍ້າຍຄອກໝູອອກຈາກບ້ານ ເພື່ອໃຫ້ມີພື້ນທີ່ເປົ່າວ່າງຕື່ມອີກ. ລາຍໄດ້ສຳລັບການທ່ອງທ່ຽວແມ່ນເດືອນລະ 20 ເຖິງ 30 ລ້ານດົງ, ແຕ່ໃນອະນາຄົດຈະພະຍາຍາມເຮັດໃຫ້ຄອບຄົວມີລາຍໄດ້ເພີ່ມຂຶ້ນເປັນ 40 ເຖິງ 50 ລ້ານດົງຕໍ່ເດືອນ. ນາງ ຫວາງ ທິດາຍ ເຊິ່ງເປັນຜູ້ທຳອິດທີ່ໄດ້ຮັບເງິນ 5 ລ້ານດົງຈາກນາຍບ້ານ ເພື່ອເປັນຕົ້ນແບບໃນການຂະຫຍາຍພັນໝູ, ເຊິ່ງຜ່ານມານາງ ຫວາງ ທິດາຍ ແມ່ນລ້ຽງງົວ, ປັດຈຸບັນແມ່ນໄດ້ຫັນພື້ນທີ່ໃຫ້ເຊົ່າສຳລັບນັກທ່ອງທ່ຽວ. ຄອບຄົວລາວປະສົບຜົນສຳເລັດ ເຮັດໃຫ້ຊີວິດການເປັນຢູ່ດີຂຶ້ນເປັນກ້າວໆ. ປະຊາຊົນພາຍໃນບ້ານແມ່ນມີຄວາມຮູ້ສຶກພາກພູມໃຈໃນວັດທະນະທຳຂອງຕົນຫຼາຍຂຶ້ນ, ຈຶ່ງໄດ້ຮັກສາວັດທະນະທຳນັ້ນໄວ້ໄດ້ດີກວ່າ. ນີ້ເປັນວິທີທີ່ອ່ອນໂຍນທີ່ສຸດໃນການອະນຸລັກວັດທະນະທຳໄວ້.